ວັດບ້ານນາຊານ ພີ່ນ້ອງເອີຍ ຂໍອະນຸຍາດຖ່າຍເດີທ່ານເດີ ເດ້ ຍັງຕັ້ງແຕ່ອັນແມ່ນາງທໍລະນີບໍ່ໄດ້ເນາະ ພີ່ນ້ອງເນາະ ເພິ່ນຍັງຊິສ້າງຢູ່ບໍ່ ພີ່ນ້ອງ. ບ່າວໄຊຄຳ Channel ກໍມາອັບເດດໃຫ້ເບິ່ງ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ຕ້ອນຮັບເຂົ້າສູ່ຊ່ອງ YouTube ບ່າວໄຊຄຳ Channel ພີ່ນ້ອງ. ມື້ນີ້ບ່າວໄຊຄຳ Channel ມີໂອກາດລົງມາທຳບຸນຕັກບາດ ກໍເລີຍມາຖ່າຍຄລິບພີ່ນ້ອງ ມາຖ່າຍຄລິບວັດບ້ານນາຊານ ວັດສີບຸນເຮືອງບ້ານນາຊານ ແຂວງສະຫວັນນະເຂດເຮົາພີ່ນ້ອງ ວ່າຊິສວຍສົດງົດງາມແນວໃດ ໄປເບິ່ງນຳກັນພີ່ນ້ອງ ງາມເດ້ພີ່ນ້ອງ ວັດບ້ານນາຊານ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ກ່ອນຊິເຂົ້າໄປຮັບຊົມຄລິບ ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ຄວາມສວຍງາມຂອງວັດເນາະພີ່ນ້ອງເນາະ ມີຄົບໝົດ ຖືວ່າສ້າງຂຶ້ນມາຖືວ່າສວຍສົດງາມພີ່ນ້ອງ ບ້ານນາຊານພີ່ນ້ອງ ວັດສີບຸນເຮືອງພີ່ນ້ອງ. ໄປພີ່ນ້ອງ ໄປ ໄປຮັບເບິ່ງຮັບຊົມເນາະ ບ່າວໄຊຄຳ Channel ຊິອັບເດດໃຫ້ເບິ່ງ ຊິພາພີ່ນ້ອງເລາະເບິ່ງວ່າຊິສວຍສົດງາມເທົ່າໃດພີ່ນ້ອງ. ກ່ອນຊິເຂົ້າໄປຮັບຊົມກໍຢ່າລືມຝາກກົດຕິດຕາມໃຫ້ແດ່ເດີພີ່ນ້ອງ. ໄປພີ່ນ້ອງ ໄປ ໄປເບິ່ງນຳກັນພີ່ນ້ອງ. ທາຍສະບາຍດີພີ່ນ້ອງ ອັນນີ້ກະວັດບ້ານນາຊານຂອງອັນບ້ານບ່າວໄຊຄຳ Channel ເດີພີ່ນ້ອງເດີ. ອັນນີ້ກະຊິເປັນບ່ອນອັນພະອົງທ່ານເພິ່ນເນາະ ເວລາທີ່ວ່າທຳບຸນຕັກບາດແລ້ວກະມາຂໍພອນ ມາໄຫວ້ພະໄດ້ນະພີ່ນ້ອງ. ອັນນີ້ຊິເປັນບໍລິເວນອັນພະອົງເພິ່ນຢູ່ເນາະພີ່ນ້ອງເນາະ ສວຍສົດງາມພີ່ນ້ອງ. ໄປ ບ່າວໄຊຄຳ Channel ຊິພາເລາະເບິ່ງພີ່ນ້ອງ. ອັນນີ້ພີ່ນ້ອງ ບໍລິເວນວັດເດ້ພີ່ນ້ອງ. ອັນນີ້ກໍຊິເປັນອັນຫໍແຈກພີ່ນ້ອງເອີຍ ອັນນີ້ພີ່ນ້ອງ ສວຍສົດງົດງາມເດ້ພີ່ນ້ອງ ຫໍແຈກພີ່ນ້ອງ ເຮັດແລ້ວແລ້ວເດ້ພີ່ນ້ອງ ງາມໆ ພີ່ນ້ອງເອີຍ ເຮັດແລ້ວແລ້ວພີ່ນ້ອງ ຊິເປັນຫໍແຈກພີ່ນ້ອງ. ແຕ່ວ່າມື້ນີ້ອັນໃສ່ບາດແລ້ວຫັ້ນນະພີ່ນ້ອງ ເພິ່ນມີວຽກທາງບ້ານຫັ້ນນະພີ່ນ້ອງ ເພິ່ນກໍເລີຍຂຶ້ນໄປຫັ້ນນະ ເພິ່ນຂຶ້ນໄປອັນເທດໃຫ້ພອນທີ່ວ່າຄົນເສຍນະພີ່ນ້ອງ ກໍເລີຍວ່າບໍ່ໄດ້ຢູ່. ມື້ນີ້ບ່າວໄຊຄຳ Channel ກໍມີໂອກາດກໍຖ່າຍຄລິບໃຫ້ພີ່ນ້ອງເບິ່ງ ອັນນີ້ພີ່ນ້ອງ ງາມເດ້ພີ່ນ້ອງເອີຍ ອັນນີ້ບໍລິເວນພີ່ນ້ອງ ອັນຊິເປັນສິມພີ່ນ້ອງເອີຍ ສິມງາມພີ່ນ້ອງ ສິມ ພາເລາະເບິ່ງພີ່ນ້ອງ. ບ່າວໄຊຄຳ Channel ກະມີໂອກາດກະຖ່າຍຄລິບໃຫ້ພີ່ນ້ອງເບິ່ງ ແດດແລ້ວພີ່ນ້ອງເອີຍ ອັນນີ້ພີ່ນ້ອງ. ສະບາຍດີພີ່ນ້ອງ ທັກທາຍກັນແດ່ເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ ນີ້ພີ່ນ້ອງ ເປັນບໍລິເວນພີ່ນ້ອງ ວັດບ້ານນາຊານເດີພີ່ນ້ອງເດີ ຂໍອະນຸຍາດຖ່າຍເດີ. ພໍ່ທ່ານເດີ ຂະນ້ອຍຂໍອະນຸຍາດຖ່າຍຄລິບເດີ ລູກຫຼານບ້ານນາຊານເຮົາແຫຼະພີ່ນ້ອງເອີຍ. ອັນນີ້ງາມໆ ເດ້ພີ່ນ້ອງເອີຍ ງາມແຮງເດ້. ອັນນີ້ເປັນອັນຫໍແຈກ ເຮັດແລ້ວແລ້ວພີ່ນ້ອງ. ອັນນີ້ ນີ້ອັນຊິເປັນວັດພີ່ນ້ອງເອີຍ ວັດບ້ານນາຊານເຮົານີ້ແຫຼະພີ່ນ້ອງ. ພາພີ່ນ້ອງເລາະເບິ່ງພີ່ນ້ອງ. ອັນນີ້ກະຊິເປັນຫໍກອງພີ່ນ້ອງ ຫໍກອງບ້ານນາຊານເຮົາພີ່ນ້ອງ ເປັນຫໍກອງເດີພີ່ນ້ອງເດີ. ນີ້ເປັນຫໍກອງພີ່ນ້ອງ. ອັນນີ້ຊິເປັນອັນທາດພໍ່ທ່ານຂອງເຮົາພີ່ນ້ອງ ຂອງບ້ານນາຊານເຮົາແຫຼະ ແຕ່ວ່າເພິ່ນນິບພານໄປແລ້ວນະພີ່ນ້ອງ. ຂໍອະນຸຍາດຖ່າຍເດີພໍ່ທ່ານເດີ. ອັນນີ້ເປັນອັນທາດເພິ່ນນັ້ນແຫຼະພີ່ນ້ອງເອີຍ ພໍ່ທ່ານທີ່ວ່າເພິ່ນມີບຸນຄຸນກັບບ້ານເຮົາຫຼາຍພີ່ນ້ອງ. ເພິ່ນສ້າງພາສ້າງພາສາມາຈົນສຳເລັດໝົດພີ່ນ້ອງເອີຍ. ເລາະເບິ່ງພີ່ນ້ອງ ເລາະເບິ່ງພີ່ນ້ອງເອີຍ. ອັນນີ້ພີ່ນ້ອງ ງາມໆ ພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ຊິເປັນພົມສີໜ້າບໍ່ພີ່ນ້ອງ? ຊິເປັນພະພົມສີໜ້າບໍ່ພີ່ນ້ອງ? ອັນນີ້ ວັດບ້ານນາຊານພີ່ນ້ອງເອີຍ ຂໍອະນຸຍາດຖ່າຍເດີທ່ານເດີ. ອັນນີ້ ຍັງຕັ້ງແຕ່ອັນແມ່ນາງທໍລະນີບໍ່ໄດ້ເນາະພີ່ນ້ອງເນາະ ເພິ່ນຍັງຊິສ້າງຢູ່ບໍ່ພີ່ນ້ອງ? ບ່າວໄຊຄຳ Channel ກໍມາອັບເດດໃຫ້ເບິ່ງພີ່ນ້ອງ. ອັນນີ້ກໍຊິເປັນປະຕູທາງເຂົ້າພີ່ນ້ອງເອີຍ. ອັນນີ້ ສ້າງ ພ.ສ. 2556 ອັນນີ້ພີ່ນ້ອງ ມັນຢາກເຫຼື້ອມເນາະພີ່ນ້ອງເນາະ ກ້ອງກໍບໍ່ຢາກຄ່ອຍຊິຊັດປານໃດພີ່ນ້ອງ. ອັນນີ້ ງາມໆ ພີ່ນ້ອງເອີຍ ບ້ານນາຊານພີ່ນ້ອງ ພາເລາະເບິ່ງພີ່ນ້ອງເອີຍ. ອັນນີ້ ປັນຫໍແຈກພີ່ນ້ອງ ຫໍແຈກອັນແບບຍາມວັນສິນວັນພະກໍລົງມາກໍຂຶ້ນໄປເທິງພີ່ນ້ອງ ຂຶ້ນໄປໃສ່ບາດນັ້ນແຫຼະພີ່ນ້ອງ. ຫໍແຈກໃຫຍ່ພີ່ນ້ອງເອີຍ ຫັ້ນເດ ມູນຄ່າໝົດຫຼາຍຮ້ອຍລ້ານໄດ໋ພີ່ນ້ອງ ເຮັດນະ. ນີ້ພີ່ນ້ອງ ບໍລິເວນອັນນັ້ນຊິເປັນກຸດ ກຸດຄູບາອາຈານເພິ່ນຫັ້ນເດ້ພີ່ນ້ອງ. ນັ້ນກໍເປັນອັນນັ້ນພີ່ນ້ອງ ບ່ອນອັນຍ່າເພິ່ນນອນຢູ່ທາງໃນພີ່ນ້ອງເອີຍ. ນີ້ເດ້ ງາມເດ້ພີ່ນ້ອງເອີຍ ວັດບ້ານບ່າວໄຊຄຳ Channel ງາມໄດ໋. ຫວ່າງມື້ ຫວ່າງອັນ 3 ທິດຫຼັງນີ້ກໍຈັດງານບຸນພີ່ນ້ອງ ບຸນແບບຈ້າງລຳເລື່ອງນະພີ່ນ້ອງ. ງາມໆ ວັດບ້ານບ່າວໄຊຄຳ Channel ພີ່ນ້ອງເອີຍ ກໍຄືບ້ານນາຊານນີ້ແຫຼະ. ບ່າວໄຊຄຳນະກໍຢູ່ບ້ານນາຊານ ຢູ່ບ້ານນາຊານ ບ້ານເກີດນະພີ່ນ້ອງ. ງາມເດ້ພີ່ນ້ອງ ຫັ້ນເດ້ ມີຄົບໝົດພີ່ນ້ອງເອີຍ. ແຕ່ຄູບານະອົງດຽວພີ່ນ້ອງ ອົງດຽວ ແຕ່ວ່າບໍ່ຢາກແກວ່ນ ບໍ່ຢາກຫຍັງນະພີ່ນ້ອງ. ນີ້ພີ່ນ້ອງ ບ້ານນາຊານເຮົາພີ່ນ້ອງ ບ້ານນາຊານພີ່ນ້ອງເອີຍ ບ້ານບ່າວໄຊຄຳ Channel. ໄປພີ່ນ້ອງ ໄປ ຊິພາລົງໄປເບິ່ງຢູ່ບ່ອນອັນ ບ່ອນຈ້າງລຳເລື່ອງນະພີ່ນ້ອງ ບ່ອນຈ້າງລຳເລື່ອງ ບ່ອນຈ້າງລຳເລື່ອງກໍມີເດ້ພີ່ນ້ອງເອີຍ. ໃສ່ເບິ່ງ ຈ້າງບ່ອນເວທີໝໍລຳເລື່ອງ ແມ່ນຈ້າງເພິ່ນມາລົງ ແມ່ນຢູ່ລຸ່ມພີ້ພີ່ນ້ອງ. ເບິ່ງ ຊິພາເຂົ້າໄປເບິ່ງກ່ອນພີ່ນ້ອງເອີຍ ບ່ອນລົງລຳວົງ ບ່ອນລົງລຳເລື່ອງພີ່ນ້ອງ. ໂອ້ ພີ່ນ້ອງເອີຍ ໝາກສົມໂຮງນະພີ່ນ້ອງ ນີ້ ປ້າດ ເຮົາກໍມີເນາະພີ່ນ້ອງ ໝາກສົມໂຮງເດ້ພີ່ນ້ອງ ອັນນີ້ນະ. ອັນນີ້ພີ່ນ້ອງ ບ່ອນຈ້າງລຳເລື່ອງ ໂອ້ ເພິ່ນໄຄບໍ່ຫຼາຍເນາະ. ອັນນີ້ພີ່ນ້ອງ ບໍລິເວນລຳເລື່ອງເດ້ພີ່ນ້ອງ ອັນນີ້ ລົງໃນນີ້ພີ່ນ້ອງເອີຍ ວົງນົກຟ້າເພັດຖາວອນ ແຕ່ວ່າຢູ່ຂ້າງນອກວັດເດ້ພີ່ນ້ອງ. ເພິ່ນແບ່ງໄວ້ບ່ອນລົງລຳວົງລຳເລື່ອງພີ້. ອັນນີ້ເປັນສະຖານທີ່ຕົ້ນພ້າວ ຕົ້ນພ້າວຫຼາຍຂະໜາດພີ່ນ້ອງເອີຍ. ນີ້ ພາໄປເບິ່ງພີ່ນ້ອງ ຕົ້ນພ້າວກໍຫຼາຍເດ້ພີ່ນ້ອງ. ເພິ່ນປູກໄວ້ ແຕ່ເພິ່ນບໍ່ທັນໄດ້ເສຍພໍ່ຖ່ານພີ່ນ້ອງເອີຍ. ນີ້ ຫຼາຍພີ່ນ້ອງ ໄປຕັ້ງ 400-500 ຕົ້ນພຸ້ນບໍ ຫຼາຍເດ້ພີ່ນ້ອງ. ອັນນີ້ພີ່ນ້ອງ ຕົ້ນພ້າວຫຼາຍເດ້ພີ່ນ້ອງ ຫຼາຍ. ເຮົາຢູ່ນອກວັດພີ່ນ້ອງເອີຍ ບໍລິເວນນອກວັດ. ໜ້າຊິເປັນບ່ອນອັນລົງລຳເລື່ອງຄະນະດອກຟ້າເພັດຖາວອນພີ່ນ້ອງ. ຫວ່າງ 3 ທິດຄືນຫຼັງນີ້ແຫຼະ ເພິ່ນຈ້າງມາພີ່ນ້ອງເອີຍ. ນີ້ພີ່ນ້ອງ ບໍລິເວນວັດເດີພີ່ນ້ອງເດີ ວັດບ້ານນາຊານເຮົາພີ່ນ້ອງ. ເດ້ພີ່ນ້ອງ ມື້ນີ້ບ່າວໄຊຄຳ Channel ມາຖ່າຍຄລິບໃຫ້ເບິ່ງຄວາມສວຍສົດງົດງາມຂອງວັດບ້ານນາຊານເຮົານີ້ແຫຼະພີ່ນ້ອງ. ໝາກສົມໂຮງນະວະພີ່ນ້ອງ ອັນນີ້ ເຫັນບໍ່ພີ່ນ້ອງ? ປາໂທ້ ໝາກສົມໂຮງບໍ່ພີ່ນ້ອງ ອັນນີ້ ນີ້ ເອີ້ນໝາກຫຍັງນີ້ພີ່ນ້ອງ? ມັນເປັນແບບນີ້ນະພີ່ນ້ອງ ສົມໂຮງເນາະພີ່ນ້ອງເນາະ. ຫຼາຍອີ່ຫຼີພີ່ນ້ອງເອີຍ ຢາກດັບມາແລ້ວໝາກສົມໂຮງນີ້ ເພາະວ່າເຂົາເຈົ້າບັກນະພີ່ນ້ອງ. ຍັງເຫຼືອແຕ່ໃນວັດນີ້ບໍ່ ເຂດບ້ານນາຊານນີ້ພີ່ນ້ອງເອີຍ ໝາກສົມໂຮງພີ່ນ້ອງ. ອັນນີ້ພີ່ນ້ອງ ວັດບ້ານນາຊານພີ່ນ້ອງເອີຍ ງາມເດ້ພີ່ນ້ອງ. ສະຖານທີ່ທຳມະຊາດພີ່ນ້ອງເອີຍ ສ່ຳວ່າທຳມະຊາດແລະເຢັນໆເດ້ພີ່ນ້ອງ. ມີຕົ້ນມ່ວງຕົ້ນຫຍັງພີ່ນ້ອງເອີຍ ມີຕົ້ນມ່ວງ. ເປັນກຸຕິຄູບາອາຈານເພິ່ນແຫຼະພີ່ນ້ອງ ກຸຕິຄູບາອາຈານເພິ່ນນອນຫັ້ນນະພີ່ນ້ອງ. ຫັ້ນເດ້ ກຸຕິເພິ່ນນອນພີ່ນ້ອງ. ບ່າວໄຊຄຳ Channel ພາເລາະເບິ່ງພີ່ນ້ອງເອີຍ. ຫັ້ນເດ້ພີ່ນ້ອງ ບ່ອນເພິ່ນພັກເຊົານະພີ່ນ້ອງ ເພິ່ນນອນຢູ່ນະພີ່ນ້ອງ. ອັນນີ້ຊິເປັນບ່ອນອັນເດີ່ນຫຍ້າເນາະ ເພິ່ນກໍຕັດເດ້ພີ່ນ້ອງເອີຍ. ແຕ່ວ່າມີອັນນັ້ນລະວະພີ່ນ້ອງ ມີອັນນັ້ນນະພີ່ນ້ອງ ມີອັນອອກຕົນຍາດໂຍມມາຕັດ ບໍ່ເອົາຈັກມາຕັດຫຍ້ານີ້ ຊ້ຳມັນກໍຮົກແລ້ວນີ້ ຕັດໃຫ້ເພິ່ນຫັ້ນນະພີ່ນ້ອງ. ແຕ່ວ່າມີອົງດຽວພີ່ນ້ອງເອີຍ ຄູບາອາຈານນະບໍ່ຫຼາຍເດ້ພີ່ນ້ອງ. ມື້ນີ້ບ່າວໄຊຄຳ Channel ກໍມາໃສ່ບາດ ກໍເລີຍວ່າມາຖ່າຍຄລິບ ອັດຄລິບໃຫ້ພີ່ນ້ອງເບິ່ງຫັ້ນນະພີ່ນ້ອງ. ບາງຄົນ FC ຜູ້ໜຶ່ງຖາມ ຜູ້ໃດຖາມມາວ່າ ໂອ້ຍ ຢາກເບິ່ງຈັ່ງຊັ້ນຈັ່ງຊີ້ນະ ແຕ່ວ່າບໍ່ທັນໄດ້ທັກມາດອກ ໃຫ້ເບິ່ງພີ່ນ້ອງ. ອັບເດດໃຫ້ເບິ່ງວ່າຄວາມສວຍສົດງົດງາມຂອງວັດບັນນະສານ ເມືອງຈຳພອນ ແຂວງສະຫວັນນະເຂດ ມັນເປັນໃດເດ້ນະ. ກໍໃຫ້ເບິ່ງພີ່ນ້ອງ ເວລາທີ່ວ່າຍາມບຸນຍາມສິນມານະ ຢາກມາທ່ຽວກໍມາພີ່ນ້ອງເອີຍ ເພາະວ່າມັນງາມເດ້ພີ່ນ້ອງ ບໍ່ແມ່ນອັນວັດນະ ສະຖານທີ່ນະງາມແຮງ ງາມແຮງພີ່ນ້ອງເອີຍ. ມີບ່ອນໄຫວ້ພະຮັບສິນ ມີພົມສີໜ້າ ແຕ່ຍັງບໍ່ທັນມີອັນນັ້ນເດ້ພີ່ນ້ອງ ບໍ່ມີອັນແມ່ພະທໍລະນີນະ ເພິ່ນຍັງບໍ່ທັນໄດ້ປັ້ນໄດ້ສ້າງນະພີ່ນ້ອງ ຍັງບໍ່ທັນໄດ້ເງິນ ກັບວັດອັນ ຄືວັດບ້ານໂພນນີ້ ເພິ່ນມີອັນນັ້ນເດ້ພີ່ນ້ອງ ພະປະຈຳວັນເກີດພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ມີ ເພາະວ່າຍັງບໍ່ທັນໄດ້ມີເງິນມີທຶນສ້າງພີ່ນ້ອງເອີຍ ກໍຢາກໄດ້ຄືກັນພີ່ນ້ອງ ທຶນສ້າງແບບສ້າງ ຢາກໄດ້ພະປະຈຳວັນເກີດທີ່ວ່າລຽນ ເພິ່ນຢືນລຽນເປັນແຖວນະພີ່ນ້ອງເອີຍ. ອັນນີ້ພີ່ນ້ອງ ງາມພີ່ນ້ອງເອີຍ. ຝາກແດ່ເດີພີ່ນ້ອງ ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ ບ່າວໄຊຄຳ Channel ກົດຕິດຕາມຊ່ອງແດ່ພີ່ນ້ອງ. ຂໍປິດຄລິບເດີພີ່ນ້ອງເດີ ສະບາຍດີພີ່ນ້ອງ.